ສະຫວັດດີຄັບ ບ່າວນ້ອຍຄັບ. ສະບາຍດີ ສະບາຍດີ ບ່າວຍອດ ແລ້ວກະ FC ບ່າວຍອດເນາະ. ເຊິ່ງວ່າມື້ນີ້ຄືບ່າວຍອດມີເລື່ອງຢາກຈະມາສອບຖາມ ແລ້ວກໍມາພູດຄຸຍກັບບ່າວນ້ອຍຫັ້ນນະ ເພາະວ່າ ເຈົ້າ ຄືໃນຊ່ອງຂອງບ່າວຍອດເອງເນາະ ມີບຸກຄົນທີ່ແບບວ່າອາດຈະເປັນມະນຸດຖ້ຳກໍວ່າໄດ້ ແບບວ່າຄົນລາວບາງກຸ່ມຫັ້ນນະ ແບບວ່າ ຄືມີເຫດການຢູ່ໃນປະເທດໄທນີ້ ແຜ່ນດິນໄຫວແບບຊີ້ນະ ແລ້ວກະມີເລື່ອງຫຼາຍໆເລື່ອງທີ່ເພິ່ນເບິ່ງໃນຂ່າວໃນຫຍັງ ແລ້ວເພິ່ນບອກວ່າ ຢູ່ປະເທດໄທນີ້ອັນຕະລາຍຮອບດ້ານ ເພິ່ນວ່າຄືຊີ້ນະ. ເປັນຫຍັງຄືບໍ່ມາຢູ່ບ້ານເຮົາ ຄືໄປຍອມຢູ່ປະເທດໄທ? ເພາະວ່າເກີດແບບນີ້ ແບບວ່າຢາກໃຫ້ມາຢູ່ປະເທດລາວກ່ອນນະ ແບບວ່າຄົນມອງວ່າປະເທດໄທນີ້ ບໍ່ວ່າມີໂຈນ ມີແຜ່ນດິນໄຫວ ຄືວ່າຫຼາຍຢ່າງອັນຕະລາຍຫັ້ນນະ. ບ່າວນ້ອຍມອງໃນແບບໃດ ໃນມຸມມອງນີ້ນະ? ສ່ວນຕົວບ່າວນ້ອຍເນາະ ຄິດວ່າເມືອງໄທ ນະ ຕອນນີ້ແມ່ນປອດໄພສຸດແລ້ວເນາະ ສ່ວນໂຕນະ ຄິດວ່າປອດໄພສຸດແລ້ວເນາະ. ແລ້ວເປັນຫຍັງບ່າວນ້ອຍຄືຄິດແບບນັ້ນຫັ້ນນະ? ກໍເນາະ ຄັນຊິເວົ້າວ່າ ເມື່ອກີ້ບ່າວຍອດຖາມມາວ່າປະເດັນເລື່ອງໂຈນແມ່ນບໍ່? ແມ່ນໆ. ເລື່ອງໂຈນນີ້ ບ່າວນ້ອຍຊິເວົ້າວ່າ ປະເທດໃດເຂົາກໍມີໂຈນ ແມ່ນ ແຕ່ວ່າຖ້າຫາກວ່າບ່າວຍອດຖືກຂະໂມຍລົດ ຫຼືວ່າຖືກປຸ້ນຖືກຊິງຢູ່ບ້ານບ່າວຍອດ ບ່າວຍອດສາມາດແຈ້ງຄວາມຕາມໂຕ ຈະຕາມຈັບໄດ້ບໍ່? ແຕ່ວ່າຢູ່ພີ້ສາມາດເຮັດໄດ້ກະທັນຫັນ ພາຍໃນ 1 ຊົ່ວໂມງ 2 ຊົ່ວໂມງໂລດນະ ເຫດການແບບນີ້ ຢູ່ບ້ານບ່າວຍອດໄດ້ບໍ່? ເນາະ ມັນກໍຄ່ອນຂ້າງທີ່ຈະແຕກຕ່າງກັນເນາະ ບ່າວນ້ອຍເນາະ. ນັ້ນແຫຼະ ບ່າວນ້ອຍເຖິງວ່າປະເທດໄທປອດໄພ. ແລ້ວກໍປະເດັນທີສອງທີ່ບ່າວຍອດຖາມວ່າເລື່ອງແຜ່ນດິນໄຫວເນາະ ປະເທດໄທນີ້ເກີດແຜ່ນດິນໄຫວ ຈິງໆແລ້ວເກີດແຜ່ນດິນໄຫວນີ້ເກີດຢູ່ມຽນມາ ບໍ່ໄດ້ເກີດຢູ່ໄທ. ເກີດຢູ່ໄທແຄ່ເປີເຊັນໜຶ່ງ 2 ເປີເຊັນເອງເນາະ ທີ່ເກີດເຫດຕຶກຖະຫຼົ່ມເນາະ. ອັນນີ້ບ່າວນ້ອຍບໍ່ຢາກພາດພິງ ບໍ່ຢາກເວົ້າເຖິງ ເພາະວ່າພີ່ນ້ອງໄທເພິ່ນກະເສົ້າເສຍໃຈທັງປະເທດແລ້ວເນາະ. ແມ່ນໆ ບ່າວນ້ອຍບໍ່ຢາກພາດພິງ ແຕ່ວ່າຊິອະທິບາຍໃຫ້ຄົນທີ່ບໍ່ເຂົ້າໃຈຟັງເນາະ ທີ່ເກີດເຫດຕຶກຖະຫຼົ່ມຢູ່ເມືອງໄທ ເກີດເຫດຕຶກຖະຫຼົ່ມກະແມ່ນຄວາມຈິງ ແຕ່ວ່າຖະຫຼົ່ມແຄ່ຕຶກດຽວ. ແລ້ວບ່າວຍອດຢາກຖາມອີກວ່າ ບ່າວນ້ອຍໝັ້ນໃຈບໍ່ວ່າການທີ່ຢູ່ປະເທດໄທນີ້ຈະແບບວ່າປອດໄພ? ໝັ້ນໃຈ ໝັ້ນໃຈ ໝັ້ນໃຈເນາະ. ເພາະວ່າບ່າວນ້ອຍຄ່ອນຂ້າງທີ່ຈະເຕີບໂຕຢູ່ປະເທດໄທກະຫຼາຍປີເນາະ. ເຫດການຕຶກຖະຫຼົ່ມນັ້ນມີແຄ່ຕຶກດຽວ ບໍ່ແມ່ນວ່າຊິຖະຫຼົ່ມສອງຕຶກ ສາມຕຶກ ສີ່ຕຶກ ບໍ່ແມ່ນຈັ່ງຊັ້ນ. ຄືເອີ້ນວ່າຄຸນນະພາບໃນການກໍ່ສ້າງ ບໍ່ແມ່ນຄົນໄທສ້າງ ເປັນຄົນຈີນສ້າງ. ອໍ ແມ່ນ. ແຕ່ໃນມຸມມອງໂດຍລວມຄືບ່າວນ້ອຍຄິດຄືວ່າປອດໄພແນ່ນອນ 100 ເປີເຊັນເນາະ. 100 ເປີເຊັນ 100 ເປີເຊັນ ຄິດວ່າເມືອງໄທນີ້ປອດໄພ ປອດໄພສຸດແລ້ວເນາະ ເລື່ອງຫຼາຍໆຢ່າງ ເລື່ອງວິທີການໃຊ້ຊີວິດ ແລ້ວກໍສິ່ງແວດລ້ອມຫຼາຍໆຢ່າງ. ອັນນີ້ບ່າວນ້ອຍບໍ່ໄດ້ອວຍໄທບໍ່? ບ່າວນ້ອຍນີ້ເປັນຄົນບໍ່ອວຍຢູ່ແລ້ວ ເປັນຄົນບໍ່ອວຍໃຜຢູ່ແລ້ວ. ເວົ້າຄວາມຈິງເນາະ. ແມ່ນ ເປັນຄົນເວົ້າຄວາມຈິງຢູ່ແລ້ວ ບໍ່ອວຍຢູ່ແລ້ວ ຄັນບໍ່ເຫັນກັບຕາ. ນີ້ເບິ່ງເອົາລົດໄຟຟ້າ ລົດໄຟຟ້ານັ້ນ ເຮົາບໍ່ໄດ້ອວຍເດ້ ເຮົາເຫັນ ເຮົາເຫັນວ່າມັນສວຍ ມັນງາມ ມັນພັດທະນາ ມັນຈະເລີນ ເຮົາກໍຈັ່ງເວົ້າ ເຮົາກໍຈັ່ງເວົ້າສູ່ເພິ່ນຟັງເນາະ ເຮົາບໍ່ໄດ້ອວຍ. ນີ້ຄືຄວາມຈິງທີ່ເຮົາເວົ້າເນາະ ກໍຢາກໃຫ້ເພິ່ນກັບໄປຄິດໃໝ່ ທົບທວນໃໝ່. ສ່ວນຫຼາຍກະພວກຢາກດິສເຄຣດິດຄົນອື່ນນະ ທີ່ອອກມາເວົ້າແນວນັ້ນນະ. ແບບວ່າຢາກໃຫ້ຄົນອື່ນມອງເປັນພາບຈຳທີ່ບໍ່ດີເນາະ ແມ່ນບໍ່? ບໍ່ແມ່ນວ່າຢາກໃຫ້ມອງເປັນພາບຈຳທີ່ບໍ່ດີ ແບບວ່າຕອນເຂົາລົ້ມແມ່ນຢາກຊ້ຳຈັ່ງຊີ້ນະ. ຄົນຈຳພວກນີ້ນະເນາະ ມັນກະມີແຕ່ບາງຄົນ. ກະບາງຄົນເນາະ ອັນນີ້ກະແຄ່ບາງຄົນ. ບ່າວນ້ອຍກະຄົນລາວຄືກັນ ແຕ່ບໍ່ໄດ້ຄິດຄືເຂົາໄງ ຄິດຕ່າງຈາກເຂົາ. ແລະ ບ່າວນ້ອຍມີຄຳເຕືອນ ຫຼືວ່າຄຳແບບວ່າແນະນຳພວກທີ່ຄິດແບບນີ້ນະ ແນວໃດແດ່? ສ່ວນຄຳວ່າຄຳເຕືອນເນາະ ບ່າວນ້ອຍບໍ່ຢາກເຕືອນໃຜ ເພາະວ່າບ່າວນ້ອຍກໍຄວາມຮູ້ບໍ່ໄດ້ຫຼາຍເນາະ. ຢາກໃຫ້ມາເບິ່ງກ່ອນ ຊິເວົ້າຫຍັງເນາະ. ຢາກໃຫ້ມາເບິ່ງຕົວຈິງເນາະ. ແມ່ນ ຢາກໃຫ້ມາເບິ່ງກ່ອນ ຢາກໃຫ້ມາເບິ່ງກ່ອນເນາະ. ຊິໃຫ້ບ່າວນ້ອຍເຕືອນບໍ່ ບ່າວນ້ອຍບໍ່ສາມາດເຕືອນໃຜໄດ້ດອກ ແຕ່ວ່າຢາກໃຫ້ມາເບິ່ງກ່ອນເນາະ. ຖ້າຫາກວ່າເລື່ອງການລະເມີດພາຍໃນສວນສາທາລະນະ ຫຼືວ່າສະຖານທີ່ທ່ອງທ່ຽວໂນ່ນນີ້ນັ້ນນະ ບ່າວນ້ອຍກະຊິເຕືອນໄດ້ຢູ່ເນາະ. ຫຼືວ່າເລື່ອງການທີ່ມາເຮັດບໍ່ຖືກບໍ່ຕ້ອງຢູ່ປະເທດໄທ ອັນນັ້ນເຮົາກໍຕັກເຕືອນກັນໄດ້ເນາະ. ຢ່າງເຊັ່ນຄືທີ່ຜ່ານໆມາເນາະ ວ່າເຮັດງານ 400 ບາດບໍ່ພໍກິນ ຫຼືວ່າໃຊ້ພາສະປອດເຫຼັ້ມດຽວເປີດບັນຊີທະນາຄານໄດ້ ມັນເຮັດໃຫ້ເຂົາເສື່ອມເສຍ ອັນນີ້ເຮົາຕັກເຕືອນກັນໄດ້ຢູ່. ອັນນັ້ນມັນ ອີກຢ່າງໜຶ່ງກະມັນເປັນ ຄືເຮົາກະເປັນແຮງງານຢູ່ແລ້ວເນາະ. ມັນກະຖ້າຫາກເຮົາເວົ້າໄປ ມັນກະສົ່ງຜົນດີກັບເຮົາເນາະ. ແມ່ນ ແຕ່ຄືເຂົາມາເຮັດແບບນີ້ກະຈະສົ່ງຜົນເສຍຕໍ່ແຮງງານຄືເຮົານີ້ເນາະ ແມ່ນບໍ່? ແມ່ນ ແຮງງານລາວຄືເຮົານີ້ກະສົ່ງຜົນເສຍໄປນຳ ຖ້າຫາກວ່າມີຄົນລາວເນາະ ທັງທີ່ທຳມາຫາກິນໃນເມືອງໄທ ແລ້ວກະບູລີຂອງຄົນໄທ ເວົ້າໃສ່ຄົນໄທແບບນີ້ເນາະ. ຄັບ ແລະມີຢ່າງໃດແດ່ທີ່ບ່າວນ້ອຍປະທັບໃຈໃນປະເທດໄທນະ? ປະທັບໃຈນີ້ຫຼາຍຢ່າງ ປະທັບໃຈໃນຫຼາຍຢ່າງແຮງ ຄືເລື່ອງຄວາມປອດໄພນີ້ ບ່າວນ້ອຍໃຫ້ທີໜຶ່ງເລີຍນະ. ຖາມວ່າປະເທດໄທປອດໄພທີ່ສຸດບໍ່ໃນໂລກນີ້? ກະບໍ່ ແຕ່ວ່າບ່າວນ້ອຍເຄີຍໃຊ້ຊີວິດຢູ່ບ້ານເຮົາກັບຢູ່ນີ້ ບ່າວນ້ອຍຄິດວ່າຢູ່ນີ້ມັນແບບ ຄ້າຍໆແບບວ່າຕົງໄປຕົງມາ ຍຸຕິທຳ ຍຸຕິທຳຕໍ່ເຮົາ. ເຮົາຄິດວ່າຢູ່ນີ້ໂອເຄແລ້ວ ເລື່ອງຄວາມປອດໄພ ແລ້ວເລື່ອງທີສອງແມ່ນການເດີນທາງ ການເປັນຢູ່ໃຊ້ຊີວິດ ການກິນການຢູ່ເນາະ ກັບການລາຄາສິນຄ້າຕ່າງໆ ລາຄາແທັກຊີ ມິເຕີ ລາຄາວິນມໍເຕີໄຊ ຄ່ອນຂ້າງທີ່ຈະ ຄືແບບວ່າ ໂອເຄ ຄືວິນມໍໄຊ ຫຼືວ່າ ເອົາຍົກຕົວຢ່າງຄືຈັກອັນນີ້ຊະ ໄອ້ລົດແທັກຊີເນາະ ມັນກະມີມິເຕີບອກຊັດເຈນເນາະ. ແມ່ນ ຖ້າຫາກວ່າໃຜທີ່ບໍ່ຕົງສະເປັກ ຫຼືວ່າບໍ່ຕົງກັບມິເຕີນີ້ ແນ່ນອນຢູ່ແລ້ວ ມີບັນຫາແນ່ນອນ. ໄປໄດ້ບໍ່ຍາວ ເຂົາຈັດການແປັບດຽວ ເມືອງໄທ. ຄືປະເທດໄທນີ້ ກ້ອງວົງຈອນປິດນີ້ ບ່າວຍອດຄິດວ່າເຍອະມາກໆນະ ຕາມທີ່ບ່າວຍອດເຫັນເນາະ ສະຖານທີ່ຕ່າງໆ ຄື ຢູ່ສວນສາທາລະນະກໍມີ ມີເນາະ ສວນສາທາລະນະນີ້ກໍມີ. ເພິ່ນຕິດໄວ້ເພື່ອຫຍັງ ອັນນີ້ເພິ່ນຕິດໄວ້ເພື່ອຫຍັງ? ກະສວນສາທາລະນະເນາະ ກະເປັນສວນທີ່ເພິ່ນໃຫ້ອອກກຳລັງກາຍ ເປັນສວນທີ່ເພິ່ນໃຫ້ໃຊ້ຟຣີ ເປັນສວນທີ່ເພິ່ນບໍ່ຢາກໃຫ້ໃຜມາທຳລາຍວ່າຊັ້ນຊະ. ເພິ່ນຈຶ່ງຕິດໄວ້ເນາະ. ຖ້າຫາກວ່າເກີດການລັກຊິງ ປຸ້ນຈີ້ ຫຼືວ່າເກີດການດູດບຸຫຼີ່ ແລ້ວກໍຕັດຕົ້ນໄມ້ ຫັກຕົ້ນໄມ້ ເອົາທຳລາຍສັດສາວາສິ່ງໃນສວນສາທາລະນະນີ້ ແມ່ນຜິດເບິດເນາະ. ຫູຕາບາງຄັ້ງມັນອາດຈະບໍ່ທ່ວງບໍ່ທັນ ແຕ່ກ້ອງວົງຈອນນີ້ທັນແນ່ນອນ. ນີ້ຄືປະເທດໄທເນາະ ເຮັດໄວ້ບໍ່ແມ່ນແຄ່ເຊັ່ນດຽວ ຄືແຕ່ລະລຸ້ນ ຫຼືວ່າຄົນໄທລຸ້ນຕໍ່ໄປເນາະ ເພິ່ນກະ ຄັບຜົມ ມັນກະເຫັນສິ່ງເຫຼົ່ານີ້ເນາະ ກະເຮັດຕາມເນາະ ເຮັດຕາມ. ແມ່ນໆ ເຊິ່ງວ່າຖ້າຫາກຄືບ້ານບ່າວນ້ອຍນີ້ມີບໍ່ ແບບວ່າກ້ອງວົງຈອນປິດນະ ໃນຖະໜົນຕາມບ້ານບ່າວນ້ອຍ ເວົ້າຄວາມຈິງນະນີ້ນະ. ເອົາຄວາມຈິງເນາະ ຕັ້ງແຕ່ບ່າວນ້ອຍເກີດມາ ແຕ່ນ້ອຍຈົນໃຫຍ່ ບ່າວນ້ອຍຍັງບໍ່ເຄີຍໄປທ່ຽວສວນສາທາລະນະຢູ່ບ້ານບ່າວນ້ອຍເລີຍ. ມີບໍ່? ຢູ່ບ້ານບ່າວນ້ອຍບໍ່ມີ. ແຕ່ວ່າຢູ່ຕົວເມືອງໜ້າຈະມີ ແຕ່ວ່າຢູ່ບ້ານບ່າວນ້ອຍບໍ່ມີສວນສາທາລະນະ. ຄືບໍ່ເຄີຍເຫັນວ່າຊັ້ນຊະເນາະ. ແມ່ນ ຄືພໍໄດ້ມາເຫັນແລ້ວກໍຕື່ນເຕັ້ນວ່າຊັ້ນຊະເນາະ. ໂອ້ໂຫ ບ່າວນ້ອຍຍັງຖາມຢູ່ເນາະ ຍັງຕັ້ງຄຳຖາມຢູ່ວ່າ ເພິ່ນເອົາເງິນມາແຕ່ໃສມາສ້າງ ແລ້ວເພິ່ນສ້າງແບບນີ້ ເພິ່ນຊິເອົາກຳໄລມາຈາກໃສເນາະ? ເຮົາເຂົ້າມາເຮົາກໍເຂົ້າຟຣີ ເຮົາບໍ່ໄດ້ເສຍເງິນເສຍຄຳນີ້ນະ. ກໍຍັງງົງຢູ່ວ່າເພິ່ນເອົາກຳໄລມາແຕ່ໃສ ເພິ່ນຂາຍອີ່ຫຍັງໃຫ້ກັບລູກຄ້າທີ່ມາທ່ຽວສວນສາທາລະນະນີ້ ເພິ່ນກໍບໍ່ໄດ້ຂາຍອີ່ຫຍັງ. ເພາະວ່າຫ້າມຂາຍຂອງຢູ່ໃນສວນນີ້ນະ. ຖ້າເຮົາຊິກິນ ເຮົາກໍໄປຊື້ຢູ່ທາງນອກແມ່ນບໍ່? ຊື້ຢູ່ຂ້າງນອກ. ເຊິ່ງບໍ່ກ່ຽວຫຍັງກັບສວນເລີຍ. ບໍ່ກ່ຽວຫຍັງເລີຍເນາະ. ແມ່ນ ກໍຍັງວ່າຢູ່ ເພິ່ນເອົາກຳໄລມາແຕ່ໃສ ເຫັນບໍ່ນີ້ ເພິ່ນເປີດໄວ້ນີ້ ເພິ່ນເປີດເຄື່ອງລະບາຍນ້ຳ. ອັນນີ້ແມ່ນຫຍັງອັນນີ້? ເອີ້ນວ່າເຄື່ອງປັ່ນນ້ຳ ເຄື່ອງປັ່ນນ້ຳ ຄ້າຍໆແບບອອກຊີເຈນນີ້ນະ. ບໍ່ໃຫ້ນ້ຳເສຍແບບນີ້ບໍ່? ໜ້າຈະແມ່ນ ແຕ່ວ່າເພິ່ນກໍໃຊ້ໄຟຟ້າເປືອງເນາະ ໃຊ້ໄຟຟ້າໃນການປັ່ນ. ແມ່ນລະວ່າເພິ່ນຊິເອົາເງິນມາແຕ່ໃສບັດນີ້ ມາຈ່າຍຄ່າໄຟນະ ເພິ່ນໄດ້ກຳໄລມາແຕ່ໃສ ບ່າວນ້ອຍກໍຍັງງົງເດ້ເນາະ. ແຕ່ວ່າໃນຄວາມເປັນຈິງແລ້ວ ຖ້າເຮົາແບບວ່າເບິ່ງໂລກ ເບິ່ງມຸມກວ້າງໆ ວິທີຄິດຂອງເຂົາ ນີ້ຄືການກະຕຸ້ນເສດຖະກິດຂອງເຂົາ. ກໍເປັນອີກຊ່ອງທາງໜຶ່ງເນາະ. ແມ່ນ ຖ້າເຂົາມີແຫຼ່ງທ່ອງທ່ຽວ ເຂົາມີສວນສາທາລະນະ ເຂົາມີສວນອອກກຳລັງກາຍເນາະ ຕ່າງປະເທດຕ່າງຊາດກໍຢາກມາທ່ຽວເມືອງໄທ. ນີ້ແຫຼະຄືວິທີກະຕຸ້ນເສດຖະກິດຂອງເຂົາ ເຫັນບໍ່? ລົດໄຟຟ້າ ລົດໄຟຟ້າລາຄາ 17 ບາດນະ. 17 ບາດບໍ່? 17 ບາດ. ວ້າວ ພີ່ນ້ອງ ຕໍ່ໜຶ່ງສະຖານີ. ຖ້າໄປສະຖານີທີສອງກໍຈະເພີ່ມອີກແຄ່ບາດ 2 ບາດ ເນາະ. ບໍ່ໄດ້ແພງ ລົດໄຟຟ້າບໍ່ໄດ້ແພງ. ບໍ່ແມ່ນບໍ່ ຄືບາງປະເທດແບບວ່າລາຄາເປັນພັນບາດ. ເອົາຕົງໆໂລດ ບໍ່ຕ້ອງເວົ້າບາງປະເທດເນາະ ບ່າວນ້ອຍເປັນຄົນບໍ່ອ້ອມຄ້ອມ. ເອົາ ຄືຢູ່ລາວບ້ານເຮົານີ້ ເພິ່ນແລ່ນ ກໍເຂົ້າໃຈວ່າເປັນຫຍັງລົດໄຟຟ້າລາວຈີນເຖິງລາຄາແພງ. ກໍຟັງຄຳວ່າລາວຈີນ ມັນບໍ່ໄດ້ແລ່ນໃນປະເທດເຮົາ. ອໍ ມັນຈະແລ່ນລາວໄປຫາຈີນ. ລາຄາມັນກໍເລີຍແພງ. ມັນກໍເດີນທາງໄກກວ່າ. ມັນບໍ່ໄດ້ແລ່ນວ່າປາກເຊ ວຽງຈັນ ສະຫວັນນະເຂດ ຈັ່ງຊີ້ນະ. ອໍ ກໍເລີຍແພງຈັ່ງຊີ້ນະເນາະ. ອໍ ຖາມວ່າເຮົາຂີ່ໄດ້ບໍ່? ຂີ່ໄດ້ ຖ້າຫາກວ່າເຮົາຊິໄປຈີນ ແຕ່ວ່າເຮົາບໍ່ມີພັນທະອີ່ຫຍັງທີ່ຈະຕ້ອງໄປຈີນ ເຮົາກໍເລີຍບໍ່ໄດ້ໃຊ້ບໍລິການ. ເອົາ ຄລິບນີ້ກໍຢາກໃຫ້ບ່າວນ້ອຍເນາະ ອຳລາ ແລ້ວກໍແນະນຳຄົນທີ່ຢາກໃຫ້ມາທ່ອງທ່ຽວໃນປະເທດໄທນະ ແບບວ່າຄົນທີ່ແບບວ່າຍັງຢ້ານຍັງກົວແບບຊີ້ນະ ຢາກໃຫ້ຝາກແນວຄິດແດ່. ຄົນທີ່ມາທ່ຽວເນາະ ບ່າວນ້ອຍບໍ່ຢາກແນະນຳວ່າຢ້ານກົວເນາະ ບໍ່ຢາກເວົ້າເຖິງເລື່ອງຢ້ານເລື່ອງກົວ. ຖ້າຫາກວ່າເຮົາເວົ້າເຖິງ ເຮົາຂຸດປະເດັນນີ້ຂຶ້ນມາ ຄົນກໍຊິຄິດໄປເອງເນາະ. ເພາະສະນັ້ນ ບ່າວນ້ອຍບໍ່ຢາກເວົ້າເຖິງວ່າມາທ່ຽວປະເທດໄທແລ້ວບໍ່ຕ້ອງຢ້ານ ບໍ່ຕ້ອງຫຍັງ. ບ່າວນ້ອຍຢາກບອກວ່າການທີ່ມາທ່ຽວປະເທດໄທ ຢາກໃຫ້ທຸກຄົນເບິ່ງກົດລະບຽບຫຼາຍກວ່າ. ຢ່າງເຊັ່ນການຂັບລົດ ແລ້ວກະມາລະຍາດໃນການໃຊ້ຊີວິດເນາະ. ບາງຄົນມາທ່ຽວປະເທດໄທ ຂີ່ລົດໄຟຟ້າ ຖ່າຍຄລິບສຽງດັງ ສະຫວັດດີຄັບ ສະບາຍດີ ຈັ່ງຊີ້ບໍ່ໄດ້. ເມືອງໄທບໍ່ໄດ້ເນາະ. ແລ້ວກະການຂັບລົດ ບາງຄົນນີ້ຂັບລົດມາປະເທດໄທ ເຫັນບໍ່ ແຫກໄຟດອກ ແຫກໄຟແດງເນາະ. ຢາກໃຫ້ສຶກສາຈຸດໆນັ້ນຫຼາຍກວ່າເນາະ. ຕົວນີ້ຫຼາຍກວ່າ. ຄັນເວົ້າເລື່ອງຄວາມປອດໄພ ເມືອງໄທເຂົາປອດໄພຢູ່ແລ້ວເນາະ ປອດໄພຢູ່ແລ້ວ. ເອົາ ສຳລັບຄລິບນີ້ ບ່າວຍອດກະຂອບຄຸນທາງນ້ອງຊາຍເນາະ ບ່າວນ້ອຍປາກເຊ. ເຈົ້າ. ຂອບໃຈຫຼາຍໆເດີ ບ່າວນ້ອຍເດີ ມື້ນີ້. ສະບາຍດີ.